ໄດ້ປອກແຂນມາໃໝ່ ແຕ່ວ່າກໍບໍ່ຢາກໄດ້ເດີ້ພີ່ນ້ອງ. ລົ້ມລະເບາະ ລົ້ມຕັ້ງແຕ່ມື້ວັນຈັນພຸ້ນລະ ລົ້ມລະເຈັບແຂນ. ບ່ອນເຮັດງານກໍເລີຍແບບວ່າໃຫ້ໄປຫາໝໍ ໝໍກໍເລີຍເອົາທີ່ລອງແຂນມາໃຫ້ພີ່ນ້ອງ. ແຕ່ວ່າກໍບໍ່ໄດ້ຢຸດງານເດີ້ ກໍລອງໃສ່ໄປກ່ອນ ລອງໃສ່ໄປຈັກມື້ສອງມື້ ແຕ່ຖ້າຫາກວ່າມັນຍັງເຈັບຢູ່ກໍໄດ້ຢຸດງານພີ່ນ້ອງ ເພາະວ່າມັນຊິລົ້ມຫັ້ນນະ. ຂ້ອຍກໍເລີຍແບບວ່າເອົາມືນະດຶງຈ່ອງແບບອັນບ່ອນເຮັດກັບເຂົ້າຫັ້ນນະ ໜ້າເຕົາຫັ້ນນະ ຈ່ອງຈັ່ງຊີ້ລະ ຢ່າງແຮງເລີຍວ່າຊັ້ນນະ ຈ່ອງຢ່າງແຮງ ມັນກໍເລີຍເຈັບພີ່ນ້ອງ. ມື້ນີ້ກໍເປັນມື້ທີສາມ ເຮັດວຽກມື້ນີ້ແບບຈົນຊິບໍ່ແລ້ວ ເຈັບແຮງ ກໍເລີຍໄດ້ປອກແຂນນີ້ມາ ໄດ້ຢົງໄດ້ຢາມາ. ຖາມວ່າໄດ້ຊື້ບໍ່ ກໍບໍ່ໄດ້ຊື້ເດີ້ ເຫັນບໍ່ ໄດ້ຢາມາ. ຖາມວ່າໄດ້ຊື້ບໍ່ ກໍບໍ່ໄດ້ຊື້ເດີ້ພີ່ນ້ອງ ເພາະວ່າເວລາເຮັດງານກໍມີປະກົງປະກັນ ທີ່ທຳງານກໍຈ່າຍໃຫ້ໝົດ ຄ່າຢົງຄ່າຢາ ຄ່າປອກແຂນ. ຖ້າຫາກວ່າສອງສາມມື້ໃສ່ແລ້ວບໍ່ຫາຍ ກໍຕ້ອງໄດ້ໄປຫາໝໍ ໄປຫາໝໍຄືນຄືເກົ່າພີ່ນ້ອງ. ນີ້ລະ ເຮັດງານຢູ່ເມືອງນອກມັນດີຈັ່ງຊີ້ລະ ເຂົາຫັກພາສີເຮົາແລ້ວ ເຂົາກໍຕ້ອງຈ່າຍໃຫ້ເຮົາທຸກຢ່າງ ແມ້ກະທັ່ງນອນໂຮງບອກໂຮງບານພີ່ນ້ອງເອີຍ. ນີ້ລະ ມື້ນີ້ໄດ້ປອກແຂນໃໝ່ມາ ງາມບໍ່ພີ່ນ້ອງເອີຍ? ເຈັບ ເຈັບແຂນນີ້ກໍໄດ້ ຍົກແຮງຍໍແຮງກໍບໍ່ໄດ້. ລອງເບິ່ງດູ ຖ້າຫາກສອງມື້ສາມມື້ບໍ່ເຊົາ ຢ້ານໄດ້ຢຸດງານແທ້ໆ ບາດນີ້ນະ.